ຮັລໂຫຼ ສະບາຍດີນ້ອງໆນັກຮຽນເບິດທຸກຄົນ, ມາພົບກັບອາຈານອີກແລ້ວກັບວິຊາເຄມີສາດ. ເຊິ່ງມື້ນີ້ອາຈານຈະພານ້ອງໆມາແກ້ບົດເສັງເຂົ້າ ມວສ ຫຼືວ່າເສັງແພດສາດນັ້ນເອງ. ປີນີ້ແມ່ນປີ 2000 ເຊິ່ງສົກຮຽນນີ້ແມ່ນສົກຮຽນ 2022-2023. ດຽວເຮົາໄປເລີ່ມຈາກຂໍ້ທີ 1 ກັນເລີຍ. ຂໍ້ທີ 1 ຄຳຖາມຖາມວ່າ ສົມຜົນຂໍ້ໃດຕໍ່ໄປນີ້ແມ່ນອາຊິດເກີດປະຕິກິລິຍາກັບບາເຊີ? ຂໍ້ນີ້ງ່າຍແມ່ນບໍ່? ງ່າຍເລີຍ. ເພາະວ່າຫຍັງ? ໃຈຄວາມສຳຄັນຂອງຄຳຖາມຂໍ້ນີ້ ເຂົາເຈົ້າຢາກຖາມເຮົາວ່າ ເຈົ້າຮູ້ບໍ່ວ່າໂຕໃດເປັນອາຊິດ ໂຕໃດເປັນບາເຊີ? ແລ້ວເມື່ອມັນເກີດປະຕິກິລິຍານຳກັນຫັ້ນ ມັນກາຍໄປເປັນອີ່ຫຍັງ? ອັນນີ້ແມ່ນບົດຮຽນ ມ.4 ແມ່ນບໍ່? ຕອບເລີຍ ນ້ອງໆວ່າຂໍ້ໃດ? ແນ່ນອນຕ້ອງເປັນຊ້ອຍ D ແມ່ນບໍ່? ຕ້ອງເປັນຊ້ອຍ D ເພາະວ່າຫຍັງ? ຊ້ອຍອື່ນ ຢ່າງເຊັ່ນ ຊ້ອຍ A ແມ່ນອາຊິດກລູເຮດລິກປະຕິກິລິຍາກັບອົກຊິດທອງ ເຊິ່ງເປັນອົກຊິດ ບໍ່ແມ່ນບາເຊີ ແມ່ນບໍ່? ຂໍ້ B ກໍເຊັ່ນດຽວກັນ ເປັນອາຊິດຊູນຟູຣິກປະຕິກິລິຍາກັບບາຣີອອມອົກຊິດ. ຂໍ້ C ແມ່ນນາຕີຮີດຣອກຊິດປະຕິກິລິຍາກັບຫຍັງ? ຄາບອນໄດອອກໄຊແມ່ນບໍ່? ດັ່ງນັ້ນ ຊ້ອຍທີ່ຖືກຕ້ອງເປັນຊ້ອຍ D ແຕ່ວ່າຊ້ອຍ D ນີ້ ບໍ່ແນ່ໃຈວ່າອາຈານຂຽນຜິດບໍ່ ເພາະວ່າປົກກະຕິມັນຕ້ອງເປັນຫຍັງ? ເປັນອາຊິດຊູນຟູຣິກປະຕິກິລິຍາກັບເຫຼັກສາມ ເຫຼັກສາມຮີດຣອກຊິດ ປະຕິກິລິຍາມັນຈະກາຍໄປເປັນເຫຼັກສາມຊູນຟັດບວກໃຫ້ນ້ຳ ບວກນ້ຳ ໂຕນີ້ຕ້ອງມີ H2O ນຳ. ເມື່ອເຮົາສັ່ງຊາ ເຂົາເຈົ້າສັ່ງຊາໃຫ້ແລ້ວແມ່ນບໍ່? ນ້ຳນີ້ຕ້ອງເປັນເທົ່າໃດ? ເປັນ 6 ໂມນ. ກໍຈະເປັນແບບນີ້. ຄຳຕອບທີ່ຖືກຂອງຂໍ້ 1 ຈຶ່ງເປັນຊ້ອຍ D. ໂອເຄ ເຮົາໄປຂໍ້ຖັດໄປ ຂໍ້ທີ 2. ຂໍ້ທີ 2 ນີ້ແມ່ນບົດຮຽນ ມ.6 ເຂົາເຈົ້າຖາມວ່າໂຕນີ້ນະມີຊື່ວ່າແນວໃດ? ມີຊື່ວ່າແນວໃດ? ຖ້າເຮົາເຫັນຢູ່ກຳນົດເປັນ NH ອັນນີ້ມັນຈະເປັນອາມີນ. ແນ່ນອນເບິ່ງຊ້ອຍ ທຸກຊ້ອຍມັນຈະເປັນອາມີນຢູ່ແລ້ວແມ່ນບໍ່? ມີແຕ່ເຮົາຈະຕ້ອງມາອ່ານຊື່ວ່າໂຕທີ່ຈັບກັບຈຸກຳນົດທີ່ເປັນອາມີນນີ້ນະມີໂຕໃດແດ່? ກໍຈະມີ CH3 ເມທິວແມ່ນບໍ່? C2H5 ເອທິວ. ໃນນີ້ເຮົາຄວນເລືອກຊ້ອຍໃດດີ? ຊ້ອຍ B ແມ່ນບໍ່? ຕາມປົກກະຕິແລ້ວ ຖ້າສົມມຸດວ່າເຮົາຂຽນ ເຮົາອ່ານຊື່ນະ ເຮົາຈະຕ້ອງລຽງຕາມຕົວອັກສອນ ເຊິ່ງມັນຄວນຈະເປັນເອທິວ ເມທິວ ອາມີນ. ແຕ່ຢູ່ໃນນີ້ເຂົາເຈົ້າບໍ່ໄດ້ລຽງຕາມນັ້ນ ເຂົາຂຽນເປັນເມທິວ ເອທິວ ອາມີນ ກໍໄດ້ ເພາະວ່າມັນບໍ່ມີຊ້ອຍທີ່ຖືກໄປກວ່ານີ້ແລ້ວຫັ້ນນະ. ໂອເຄ ແລ້ວໄປສຳລັບຂໍ້ທີ 2 ດຽວເຮົາໄປເບິ່ງຂໍ້ຖັດໄປ ຂໍ້ 3. ແມ່ນເຫຼັກສາມກລໍຣູອົມ 6 ໂມເລກຸນຂອງນ້ຳ ມີມວນສານໂມເລກຸນເທົ່າກັບ ອັນນີ້ບົດຮຽນ ມ.2 ມ.3 ແມ່ນບໍ່ນ້ອງໆ? ໄລ່ມວນສານໂມເລກຸນງ່າຍໆເລີຍ. ເອົາຫຍັງ? ມວນສານອະຕອມຂອງເຫຼັກກໍຄື 56 ບວກໃຫ້ຫຍັງ? ຂອງກລໍກໍຄື 35.5 ຄູນດ້ວຍ 3 ຄືຈຳນວນອະຕອມ ບວກໃຫ້ນ້ຳແມ່ນເທົ່າໃດ? ມີ 6 ຫຍັງ? 6 ໂມເລກຸນ ຄູນດ້ວຍ 18. ອາຈານບໍ່ໄລ່ຂອງນ້ຳເດີ ເພາະວ່າເຮົາຄູນຕະຫຼອດແຫຼະນ້ຳເນາະ ມວນສານໂມເລກຸນ 18 ສຸດທ້າຍລວມກັນຈະໄດ້ເທົ່າໃດ? 56 35.5 ຄູນ 3 ອອກເທົ່າໃດ? 106.5 ບວກໃຫ້ 6 ຄູນ 18 ອອກໄດ້ 6 ຄູນ 18 108 ບວກໃຫ້ເຫຼັກກໍຄື 56 ແມ່ນບໍ່? ລວມກັນອອກເທົ່າໃດນີ້? 270.5 ກຣາມຕໍ່ໂມນ. ຄວາມຈິງໃສ່ກຣາມກໍໄດ້ ແຕ່ຖ້າຈະຖືກຕ້ອງ ມວນສານໂມເລກຸນຕ້ອງໃສ່ກຣາມຕໍ່ໂມນ ບໍ່ຊັ້ນມວນສານໂມເລກຸນກໍບໍ່ຄວນໃສ່ຫົວໜ່ວຍ. ເພາະຫຍັງ? ເພາະມັນເປັນການ ມວນສານທີ່ໄດ້ຈາກການປຽບທຽບວ່າມັນໜັກຈັກເທົ່າ ແມ່ນບໍ່? ມັນຈຶ່ງບໍ່ມີຫົວໜ່ວຍ. ແຕ່ອັນນີ້ເຂົາເຈົ້າໃສ່ຫົວໜ່ວຍ ໄດ້ຄືກັນ. ໄປຕໍ່ຂໍ້ຖັດໄປ ຂໍ້ 3 ເອີຍ ຂໍ້ 4. ຂໍ້ 4 ແມ່ນ ໂມເລກຸນຂອງສາຂາໃດ? ຄວາມຈິງຕ້ອງເປັນໂມເລກຸນຂອງທາດໃນຂໍ້ໃດ ເມື່ອຢູ່ໃນສະຖານະຂອງແຂງ ໃຊ້ແຮງວັນເດີວານຍຶດກັນພຽງຢ່າງດຽວ. ສະຖານະຂອງແຂງ ນ້ຳນີ້ບໍ່ໄດ້ເນາະ ມັນມີແຮງ ເຂົາເຈົ້າຮ້ອງຫຍັງ? ພັນທະຮີໂດຣແຊນ. ແອມໂມເນຍກໍມີພັນທະຮີໂດຣແຊນ. ດີອົກຊິດກາບອນ ຂໍ້ນີ້ເປັນກາບອນເຕຕາຄລໍລົວ. ຂໍ້ຖັດໄປ ຂໍ້ 5 ປະຕິກິລິຍາການຜະລິດ ຫຼືວ່າປຸງແຕ່ງສະບູ ແມ່ນປະຕິກິລິຍາລະຫວ່າງແອສເຕີກັບຫຍັງ? ແອສເຕີກັບຫຍັງ? ໃຜຈື່ໄດ້ແດ່? ແອສເຕີກັບບາເຊີນັ້ນເອງ ແມ່ນບໍ່? ໂອເຄ ດຽວເຮົາໄປຂໍ້ຖັດໄປ ຂໍ້ 6 ເກືອຂອງອາຊິດຟົດສະຟໍຣິກລູກນີ້ ຂໍ້ໃດລະລາຍຕົວໃນນ້ຳໄດ້ດີ? ຄວາມຈິງເລື່ອງນີ້ແມ່ນເຮົາຮຽນຕອນ ມ.6 ຄວາມສາມາດໃນການລະລາຍ ຫຼື ບໍ່ລະລາຍນ້ຳ ຄືເຂົາຈະບອກວ່າ ເກືອທີ່ມີອີອົນບວກ 1 ຫຼື ລົບ 1 ຈະລະລາຍນ້ຳໄດ້ດີ ຈະລະລາຍນ້ຳໄດ້ດີ ຍົກເວັ້ນຈຸດ 7A ກັບຫຍັງ? ທອງ, ເງິນ, Pb, Cu, Ag ພວກນີ້. ແຕ່ວ່າຢູ່ໃນນີ້ເຂົາເຈົ້າຖາມອາຊິດຟົດສະຟໍຣິກ ກັບເກືອຂອງອາຊິດຟົດສະຟໍຣິກ ຂໍ້ໃດລຸ່ມນີ້ລະລາຍ ຂໍ້ໃດລະລາຍຕົວໃນນ້ຳໄດ້ດີ ກໍຕ້ອງໄປເບິ່ງວ່າ ອີອົນຂອງຟົດສະຟັດຫັ້ນ ມັນຢູ່ກັບອີອົນຂອງຫຍັງ? ຖ້າຢູ່ກັບອີອົນບວກ 1 ມັນກໍຈະລະລາຍນ້ຳໄດ້ດີ ແຕ່ຖ້າບໍ່ມີອີອົນບວກ 1 ຫຼືວ່າມັນຢູ່ກັບອີອົນບວກ 2 ຫຼືບວກ 3 ມັນກໍຈະລະລາຍນ້ຳໄດ້ຍາກຂຶ້ນ. ເຮົາມາເບິ່ງຊ້ອຍ A ຊ້ອຍ A ອາໂມນີອອມຮີໂດຟົດສະຟັດ ໂຕນີ້ລະລາຍນ້ຳໄດ້. ໂຕທີສອງ ກາລີຟົດສະຟັດ ຮູ້ສຶກວ່າຂໍ້ນີ້ໜ້າຈະ ເຂົາເຈົ້າຂຽນສູດໜ້າຈະບໍ່ຖືກ ຄວນຈະເປັນ K3 ອັນນີ້ຖືກແລ້ວ K3 ບາດນີ້ມາເບິ່ງໂຕທີ່ເຮັດໃຫ້ມັນລະລາຍນ້ຳບໍ່ໄດ້ ຄືໂຕທີສາມ ກໍຄືເຫຼັກ. ຄວາມຈິງອັນນີ້ຕ້ອງເປັນເຫຼັກ 2 ຟົດສະຟັດ ແມ່ນບໍ່? ໂຕນີ້ລະລາຍນ້ຳບໍ່ໄດ້. ຊ້ອຍ B ຊ້ອຍ B ມີມາເຢຊີອອມດີຮີໂດຟົດສະຟັດ ລະລາຍນ້ຳໄດ້. ອັນນີ້ກໍລະລາຍໄດ້. ຊ້ອຍທີ່ຖືກຕ້ອງຄືຊ້ອຍ B. ບາດນີ້ມາເບິ່ງຊ້ອຍ C ໂຕນີ້ຄືລະລາຍບໍ່ໄດ້. ໂຕນີ້ລະລາຍໄດ້ແຫຼະ ໂຕນີ້. ຊ້ອຍ D ກໍຄືຜິດ ເພາະວ່າເຫຼັກ 2 ຟົດສະຟັດໂຕນີ້ ອັນນີ້ກໍລະລາຍບໍ່ໄດ້. ອັນນີ້ກໍລະລາຍບໍ່ໄດ້. ສະແດງວ່າຊ້ອຍທີ່ຖືກຕ້ອງທີ່ສຸດໃນນີ້ກໍຄືຊ້ອຍ B ນັ້ນເອງ ເພາະວ່າຫຍັງ? ມີອີອົນບວກ 1 ຢູ່ກັບລົບ 1 ຂອງຟົດສະຟັດ. ໄປຕໍ່ຂໍ້ທີ 7 ໄວບໍ່? ຖ້ານ້ອງໆມາເບິ່ງຄືນແລ້ວຮູ້ສຶກວ່າມັນໄວ ແມ່ນສາມາດຢຸດແລ້ວທຳຄວາມເຂົ້າໃຈ ແລ້ວຈຶ່ງເປີດ ຈຶ່ງກົດໄປຕໍ່ໄດ້ເດີ. ຂໍ້ທີ 7 ຂໍ້ທີ 7 ຄຳຖາມຖາມວ່າ ຂໍ້ທີ 7 ຄຳຖາມຖາມວ່າ ເມື່ອລະລາຍອາລູມິນີອອມ 5.4 ກຣາມ ໃນນ້ຳເປື່ອຍອາຊິດຄລໍຮີດຣິກທີ່ມີຫຼາຍເກີນພໍ ບໍລິມາດຂອງທາດອາຍຮີໂດຣແຊນທີ່ຖືກປົດປ່ອຍອອກໃນເງື່ອນໄຂມາດຕະຖານແມ່ນຂໍ້ໃດ? ແມ່ນຂໍ້ໃດ? ອັນນີ້ງ່າຍເລີຍ. ເຂົາເຈົ້າບອກວ່າເຂົາເຈົ້າເອົາຫຍັງ? ອາລູມິນຽມ Al ແມ່ນບໍ່? ປະຕິກິລິຍາກັບຫຍັງ? ອາຊິດຄລໍຮີດຣິກ ຈະໄດ້ຜະລິດຕະພັນເປັນຫຍັງ? ອາລູມິນຽມຄລໍລົວ ບວກໃຫ້ຫຍັງ? ກາສຮີໂດຣແຊນ ກາສຮີໂດຣແຊນ ແມ່ນບໍ່? ຖ້າເຮົາຊັ່ງຊາ ເຮົາຈະໄດ້ຫຍັງ? ອາລູມິນຽມ ຖ້າເຮົາຂຽນເບິ່ງ Cl ຄລໍ ມີ 3 ຖ້າສົມມຸດເຮົາຂຽນ 3 ຢູ່ນີ້ແມ່ນບໍ່? ຮີໂດຣແຊນຢູ່ນີ້ຈະເປັນ 3 ແຕ່ຮີໂດຣແຊນຢູ່ນີ້ຈະເປັນ 2 ເຮົາຄວນຈະເລືອກໂຕໃດດີ? ເຮົາຄວນຈະເຮັດໃຫ້ຮີໂດຣແຊນຫັ້ນເປັນເລກຖ້ວນນ້ອຍສຸດທີ່ຖັດຈາກ 3 ແຕ່ວ່າເຮົາຕ້ອງເບິ່ງໂຕນີ້ນຳ. ອັນນີ້ຈຶ່ງຈະເປັນເທົ່າໃດ? ຫົກນັ້ນເອງ ເພາະວ່າຈະເປັນເລກທີ່ລົງຕົວ ຫົກ ສະແດງວ່າກລໍມີຫົກອະຕອມ ເຮົາຄວນຈະຂຽນສອງໃສ່ນີ້ ເພື່ອຊັ່ງຊາກລໍໃຫ້ມັນເທົ່າຫົກທັງສອງຟາກ ແລ້ວຮີໂດຣເຊນເຮົາກໍຄວນຈະຂຽນເທົ່າໃດ? ສາມ ສອງ ຫົກ ແມ່ນບໍ່? ແລ້ວກໍຢ່າລືມຊັ່ງຊາອາລູມີນຽມນະ ຄືສອງຢູ່ນີ້. ບັດນີ້ສິ່ງທີ່ເຂົາຕ້ອງການຮູ້ຄື ຖ້າໃຊ້ອາລູມີນຽມ ຫຼື ອາລູມີນຽມ 5.4 ກຣາມນະ ເຮົາຈະໄດ້ກາສຮີໂດຣເຊນເກີດຂຶ້ນເທົ່າໃດລິດ? ໄລ່ແບບທຳມະດາເລີຍ. ອາລູມີນຽມ ຫຼື ອາລູມີນຽມ ມີມວນສານອະຕອມເທົ່າ 27 ກໍຈະເປັນ 27 ຄູນ 2 27 ຄູນ 2 ເປັນເທົ່າໃດ? 54 ກຣາມ. 54 ໄດ້ຈາກສູດໂຕນີ້ເດີ. ສູດໂຕນີ້ກໍຄື Al ນີ້ເທົ່າ 27 ມວນສານອະຕອມ ກໍເປັນ 27 ຄູນ 2 ນີ້ເປັນ 54 ຂີດມາຫາຮີໂດຣເຊນ 54 ຖ້າໃຊ້ອາລູມີນຽມ 54 ກຣາມນະ ຈະໄດ້ກາສຮີໂດຣເຊນທີ່ເກີດຂຶ້ນນີ້ແມ່ນ 3 ຄູນດ້ວຍ 22.4 ລິດ. ແລ້ວຖ້າເຮົາໃຊ້ຫຍັງ? ເຮົາໃຊ້ອາລູມີນຽມພຽງແຕ່ 5.4 ກຣາມ ຈະໄດ້ຜະລິດຕະພັນກາສຮີໂດຣເຊນນີ້ເທົ່າໃດ? ກໍຕ້ອງເປັນເທົ່າໃດ? ມັນຈະເປັນ ອາຈານໃສ່ເປັນ x ເດີ x ເທົ່າກັບ 5.4 ຄູນດ້ວຍ 3 ຄູນເດີ ຄູນດ້ວຍ 22.4 ສ່ວນໃຫ້ 54 54 ຄູນໃຫ້ 54 ຄູນ 5.4 ຫານໃຫ້ 54 ແມ່ນອອກ 0.1 ແມ່ນບໍ່? 0.1 ຄູນໃຫ້ 3 ຄູນໃຫ້ 22.4 ເຮົາສາມາດປ່ຽນເປັນ 3 ຄູນໃຫ້ 2.24 ໄດ້ ອອກເທົ່າໃດ? 6.72 ນັ້ນເອງ ແມ່ນບໍ່? ຄຳຕອບອອກ 6.72 ລິດ. ຖ້ານ້ອງໆຢາກໄລ່ເລກໄວ ເຮົາຄວນໃຊ້ຄວາມຮູ້ເລື່ອງຄະນິດສາດເຂົ້າໃນການໄລ່ເລກ. ແລ້ວຖ້າຢາກຝຶກການຄິດໄລ່ໃນວິຊາເຄມີໃຫ້ໄວຂຶ້ນ ອາຈານແນະນຳວ່າເບິ່ງວິດີໂອໃນຢູທູບຂອງໄທ ເພາະວ່າເຂົາເຈົ້າຈະມີເທັກນິກການຮ່ອນ, ການຕັດ, ການຄັດ ຄືນຳ ຄ້າຍໆແບບເອົາວິຊາຄະນິດສາດນັ້ນມາໃຊ້ໃນວິຊາເຄມີໃຫ້ເຮົາຄຳນວນໄວຂຶ້ນແບບນີ້. ດັ່ງນັ້ນ ຊ້ອຍທີ່ຖືກຕ້ອງຂອງຂໍ້ 7 ຈຶ່ງເປັນຊ້ອຍ A ນັ້ນເອງ ແມ່ນບໍ່? ໂອເຄ ດຽວເຮົາໄປຂໍ້ຖັດໄປ. ໂມເລກຸນໃດລຸ່ມນີ້ມີພັນທະດ່ຽວ ແລະ ພັນທະຄູ່? ໂມເລກຸນໃດລຸ່ມນີ້ມີພັນທະດ່ຽວ ແລະ ພັນທະຄູ່? ຄວາມຈິງຄືບົດຮຽນເລື່ອງນີ້ແມ່ນບົດຮຽນຕອນ ມໍໃດ? ມໍ 6 ແມ່ນບໍ່? ມໍ 6 ພາກທີ 3 ເຮົາຮຽນເລື່ອງພັນທະເຄມີ ແມ່ນຫຼືບໍ່ແມ່ນ? ແມ່ນ. ເຮົາມາເບິ່ງຂຽນສູດຂອງຕົວເອງ ຊ້ອຍ A ມັນຈະເປັນແບບນີ້ ຄາບອນໄດອອກໄຊ ແຄລຊຽມ ອັນນີ້ເປັນ ເຂົາເຈົ້າຮ້ອງວ່າຫຍັງ? ພັນທະອີອົງ ແມ່ນບໍ່? ຕໍ່ກັບຫຍັງນີ້? CO ອັນນີ້ເປັນແຮງດຶງດູດທາງໄຟຟ້າ ໂຕນີ້ເປັນ C ແມ່ນບໍ່? O ແລ້ວກະໂຕສຸດທ້າຍເປັນ C ເບິ່ງອອກບໍ່? ສອນອວ່າຂໍ້ໃດຖືກ? ເຫັນຈໍອາຈານບໍ່? ຜູ້ດຽວເບິ່ງຊື່ອາຈານ ພັນທະຜູ້ດຽວເບິ່ງກ່ອນອາຈານ. ບໍ່ແມ່ນ ດຽວກ່ອນ ບໍ່ແມ່ນຂໍ້ B ບໍ່? ເຂົາເຈົ້າຖາມວ່າໂມເລກຸນໃດລຸ່ມນີ້ມີທັງພັນທະດ່ຽວ ແລະ ພັນທະຄູ່? ໂອ້ ບໍ່ແມ່ນພັນທະດ່ຽວກັບພັນທະຄູ່ ຂໍ້ D. ສອນອລືມແລ້ວແຫຼະ ອາຈານວ່ານະ ສອນອ. ໄປຂໍ້ຖັດໄປໄດ້ບໍ່ ສອນອ? ໄດ້. ໂອເຄ ສູດເຄມີຂອງນ້ຳປູນໃສ ອັນນີ້ອາຈານວ່າງ່າຍແຮງ ອັນນີ້ນະ. ຮະ? ສູດເຄມີຂອງນ້ຳປູນໃສ ຂໍ້ໃດຖືກ? ຂໍ້ D. ຂໍ້ D ແມ່ນບໍ່? ສະແດງວ່າເລີ່ມເຂົ້າທີ່ແລ້ວ. ເມື່ອກີ້ອາຈານວ່າ ສນ ພັກຜ່ອນດົນແລ້ວລືມຕິບໍ? ບໍ່ໄດ້ລືມອາຈານ ບໍ່ເປັນ. ຂໍ້ 10 ທາດປະສົມຮີໂດກາບົວ 1 ໂມນ ຖືກເຜົາໄໝ້ດ້ວຍອາຍອົກຊີເຈນ. ເມື່ອປະຕິກິລິຍາເກີດຂຶ້ນຢ່າງສົມບູນແລ້ວ ຈະໄດ້ຮັບ ຄວາມຈິງບ່ອນນີ້ນະ ເຂົາເຈົ້າໃສ່ເລກຜິດ ສນ ນີ້ ອັນນີ້ນະເປັນ 89.6. 98.6. ຍັງຈື່ໄດ້ບໍ່? ອັນນີ້ແມ່ນເຮົາຈະເອີ້ນວ່າການຊອກຫາສູດເຄມີດ້ວຍການໃຊ້ສົມຜົນປະຕິກິລິຍາ. ຂັ້ນຕອນທຳອິດເຮັດແນວໃດ? ຂຽນສູດສົມມຸດຂຶ້ນມາ ແມ່ນບໍ່? ຂຽນສົມຜົນເລີຍກະອາຈານ ຊອກຈຳນວນໂມນ. ຂຽນສົມຜົນແລ້ວຊອກຈຳນວນໂມນ. ຢູ່ໃນນີ້ເຂົາເຈົ້າບອກວ່າ ທາດປະສົມຮີໂດກາບົວນີ້ນະ 1 ໂມນນີ້ນະ ຈະເຜົາໄໝ້ກັບອາຍອົກຊີເຈນແມ່ນ 208 ກຣາມ. ເຮົາຕ້ອງມາໄລ່ວ່າ 208 ກຣາມຂອງອົກຊີເຈນນີ້ມັນມີຈັກໂມນ ແມ່ນບໍ່? ກໍຈະເປັນເທົ່າໃດ? ແມ່ນ. ສ່ວນໃຫ້ 32 ຂອງກາສ ກາສຫຍັງ? ຄາບອນໄດອອກໄຊ ຄາບອນໄດອອກຊິດ ມັນຄິດອອກແຕ່ຄາບອນໄດອອກໄຊຕະຫຼອດເລີຍ. 89.6 ແຕ່ວ່າຢູ່ໃນບົດເສັງນະ ສນ ອັນນີ້ແມ່ນບົດເສັງແທ້ເດີ ນີ້ເດີ ປີ 2022 2023 ບົດເສັງນະ ເຂົາເຈົ້າຂຽນຈັ່ງຊີ້ແທ້ໃດ໋ ເຂົາເຈົ້າຂຽນ 98.6 ແລ້ວມັນກໍຈະເຮັດໃຫ້ຄຳຕອບບໍ່ມີ ເວລາ ສນ ໄປເສັງແທ້ນະ ສນ ຕ້ອງເບິ່ງດີໆ ບາງເທື່ອເຂົາເຈົ້າກໍອາດຈະຫຼົງໄດ້ ມີຫຼາຍຄຳຖາມເລີຍແຫຼະທີ່ເຂົາເຈົ້າກໍໜ້າຈະຫຼົງຄືກັບອາຈານແຫຼະ. ຢ່າງເຊັ່ນອັນນີ້ແມ່ນບໍ່ ແມ່ນ 89.6 ແລ້ວເຮັດ 98.6 ຊີ້ນະ ອັນນີ້ຫານໃຫ້ ບໍລິມາດຕ້ອງຫານໃຫ້ຫຍັງ? 22.4 ແມ່ນບໍ່? ອັນນີ້ເປັນອາຍນ້ຳແມ່ນ 3.01 ຄູນ 10 ກຳລັງ 24 ໂມເລກຸນ ຕ້ອງສ່ວນໃຫ້ຫຍັງ? 6.202. 6.02 ຄູນ 10 ກຳລັງ 23. 23. 208 ຫານອັນນີ້ອອກເທົ່າໃດ? 6 ຈຸດ 4 4 ກັບ 6 ຢູ່ນີ້ 4 ແລ້ວກະ 5. 4 ແລ້ວກະ 5 ແມ່ນບໍ່? ສະແດງວ່າຫຍັງ? ສະແດງວ່າ ສະແດງວ່າອີກເທົ່າຫຍັງ? ອີກເທົ່າ 4. ອີກເທົ່າ 4 ເພາະວ່າຢູ່ນີ້ເປັນ 4 ນັ້ນເອງ ແມ່ນບໍ່? ແລ້ວອັນນີ້ກໍຈະຕ້ອງເປັນ 5 ອັນນີ້ຈະຕ້ອງເປັນ 6.5 6.5 ເຮົາຄວນໃສ່ຫຍັງດີ? 13 ສ່ວນ 2 ແມ່ນບໍ່? ບັດນີ້ y ເທົ່າເທົ່າໃດ? y ເທົ່າກັບ 10. y ເທົ່າກັບ 10 ເພາະວ່າເທົ່າກັບ 5 ຄູນດ້ວຍ 2 ແມ່ນບໍ່? ດັ່ງນັ້ນຄຳຕອບທີ່ຖືກຈຶ່ງເປັນຊ້ອຍ B. ຊ້ອຍ B ເຮົາຄວນຂຽນຄຳຕອບ answer ໄດ້ C4H10 ອ່ານວ່າຈັ່ງໃດ? C4H10. ບໍ່ແມ່ນບູຕານເນາະ? ບູຕານແມ່ນບໍ່? ເປັນທາດປະສົມອັນການ. ໂອເຄ ມາຂໍ້ນີ້ເລີຍ ຂໍ້ 11 ທາດອາຍຊະນິດໜຶ່ງມີບໍລິມາດ 448 ຊັງຕີແມັດ 3 ທີ່ STP ມີມວນສານ 0.32 ກຣາມ. ອາຍນີ້ແມ່ນອາຍໃດ? ສະແດງວ່າເຮົາຕ້ອງຊອກຫຍັງ? ຊອກຈຳນວນໂມເລກຸນ ມວນສານໂມເລກຸນ. ຊອກຫາ M ໃຫຍ່ ຫຼື ຊອກຫາມວນສານໂມເລກຸນຂອງມັນ ແລ້ວມາເບິ່ງວ່າມວນສານໂມເລກຸນທີ່ເຮົາໄດ້ຫັ້ນ ມັນຖືກກັບຊ້ອຍໃດ ແມ່ນບໍ່? ຈາກສູດໃດ? N ເທົ່າກັບ N ເທົ່າກັບ N ນ້ອຍສ່ວນ V ສ່ວນ V ສູນ. V ສ່ວນ V ສູນ V ສູນຢູ່ໃນນີ້ ເຫັນບໍ່? ເຂົາເຈົ້າໃສ່ຫົວໜ່ວຍເປັນຊັງຕີແມັດ 3 ສະແດງວ່າເຮົາຕ້ອງແປງ V ສູນຂອງເຮົາໃຫ້ເປັນຫົວໜ່ວຍຊັງຕີແມັດ 3 ຄືກັນ ມັນຈຶ່ງຈະຖືກ ແມ່ນບໍ່? ແທນຄ່າໃສ່ເລີຍ ຈະເປັນເທົ່າໃດ? 0.30 ສ່ວນໃຫ້ໂຕທີ່ເຮົາຕ້ອງການຊອກຫາ ເທົ່າກັບ V ສູນ ເອີຍ V ແມ່ນເທົ່າໃດ? 0.04. ຫຼານເອົາ ຫຼານແປງສ່ວນ ເອົາໄປສ່ວນພັນກ່ອນແມ່ນບໍ່? ເປັນເທົ່າໃດ? 0.44 ຫານໃຫ້ 22.4 ໄດ້ຄືກັນ. ສະແດງວ່າ M ໃຫຍ່ຂອງເຮົາຈະໄດ້ຈາກການເອົາ 0.32 ຄູນດ້ວຍ 22.4 ແລ້ວຫານໃຫ້ 0.448. ອາຈານຈະໄປເສັງຄືກັນ ສນ ຫຼານຈະມາເສັງແທ້ຫວາ? ບໍ່. ອາຈານຈະໄປເສັງ ອາຈານຈະໄປເສັງຮຽນເພສັດຄືກັນ ເພາະວ່າອາຈານລາອອກມາແລ້ວ ອາຈານຮູ້ສຶກວ່າຢູ່ລ້າໆແລ້ວມັນເຊັງ ອາຈານກໍເລີຍຈະໄປຮຽນ. ໄປຮຽນແພດເຫລອ? ໂດຍ ແຕ່ວ່າຄວາມຍາກຂອງມັນນະ ສນ ອາຈານວ່າມັນບໍ່ໄດ້ຢູ່ທີ່ວິຊາເຄມີ ມັນຢູ່ທີ່ການໄລ່ນີ້ແຫຼະ ນີ້ມັນຢູ່ທີ່ການຄູນແລ້ວເອົາມາຫານ ເພາະວ່າມັນໃຊ້ເວລາດົນ. ມີຂໍ້ໜຶ່ງນະ ອາຈານໃຊ້ເວລາຫັ້ນນະ 20 ນາທີ ຄັນບໍ່ໃຊ້ຈັກນະ. ອາຈານຄືບໍ່ໄປຮຽນພາສາ? ຮຽນພາສາອັງກິດຫັ້ນ. ພາສາຈີນກໍໄດ້ນະ ພາສາ ອາຈານເຈັບຫົວ ຕອນອິດອາຈານຢາກໄປຢູ່ ພາສາຈີນນະ ອາຈານວ່າຈະໄປຢູ່ ແຕ່ວ່າອາຈານເຈັບຫົວ ອາຈານກໍເລີຍວ່າ ເອີ ຊ້ອຍໃດຖືກ ສນ ໄລ່ອອກມາແລ້ວເທົ່າ 16. ຂໍ້ C. ຊ້ອຍ ຂໍ້ C ກາສເມຕານແມ່ນບໍ່? ເພາະວ່າມັນເທົ່າ 16 ອັນນີ້ 44 ແມ່ນບໍ່? ອັນນີ້ແມ່ນເທົ່າໃດວະ? 28 ອັນນີ້ແມ່ນ ອັນນີ້ບໍ່ຖືກເນາະ ສນ ເນາະ ສູດຊ້ອຍ D ມັນຕ້ອງມີບວກເນາະ ມັນຈະເປັນ NH4 ຊິໄດ້ ບໍ່ຊັ້ນກໍຕ້ອງເປັນ NH3 ອາຈານຄິດວ່າມັນໜ້າຈະເປັນ NH3 ແຫຼະ ຊ້ອຍ D ນີ້. ໂອເຄ ດຽວເຮົາໄປຂໍ້ຖັດໄປ ຂໍ້ 12 ອັນນີ້ແມ່ນ ມ.4 ໃຫ້ ສນ ໄລ່ຊະໂຕນີ້ນະ. ໄລ່ ຊອກສ່ວນຮ້ອຍ. ໂດຍ ແມ່ນ. 14 ບໍ່ແມ່ນ 14 98. 65.3. 65.3 ແມ່ນບໍ່? ໄດ້ຈາກໃສ? ກໍເອົາ 64 ຄູນ 100 ຫານ 98. ເປີເຊັນຂອງອົກຊີເຈນເທົ່າ 64 ໄດ້ຈາກການເອົາຫຍັງ? ໄດ້ຈາກການເອົາ 4 ຄູນໃຫ້ມວນ ເອົາ 4 ຄືຈຳນວນອະຕອມຄູນໃຫ້ 16 ຄືມວນສານອະຕອມຈະອອກມາເປັນເທົ່າໃດເກາະ? 64 ດັ່ງນັ້ນ ເປີເຊັນຂອງອົກຊີເຈນຈະເທົ່າມວນສານຂອງອົກຊີເຈນຫານໃຫ້ມວນສານທັງໝົດຄື 98 ແລ້ວຄູນດ້ວຍ 100 ກໍຈະອອກເທົ່າກັບ 65.3 ເປີເຊັນ ແມ່ນບໍ່? ຊ້ອຍໃດນີ້? C. ຊ້ອຍ C ແມ່ນບໍ່? ໂອເຄ. ທາດປະສົມສາມາດແຍກອອກເປັນທາດດ່ຽວດ້ວຍວິທີໃດຕໍ່ໄປນີ້? ມັນແມ່ນຂໍ້ D ວ່າໂຕນີ້. ຊ້ອຍໃດ? ຂໍ້ D. ຕົວທີໜຶ່ງ ສະກັດດ້ວຍຕົວພາລະລາຍ. ຢ່າງເຊັ່ນ ສະກັດດ້ວຍຕົວພາລະລາຍ ຮູ້ຈັກບໍ່? ສະກັດດ້ວຍຕົວພາລະລາຍ. ໂອ້ ລອງເບິ່ງຂໍ້ 14. ອໍ ຂໍ້ 13 ເອີຍ ຂໍ້ 13. ປະສົມສາມາດແຍກອອກເປັນທາດດຽວໄດ້ໂດຍວິທີໃດ? ທາດປະສົມ ສະກັດຕົວລະລາຍ, ກັ່ນດ້ວຍອາຍ, ແຍກດ້ວຍໄຟຟ້າ, ແຍກດ້ວຍວິທີໂຄຣມາໂຕກຣາຟີ. ບໍ່ຮູ້ອ່ານຕົວນີ້. ການສະກັດ ເຄີຍໄດ້ຍິນເຂົາເຈົ້າສະກັດອີ່ຫຍັງແດ່? ຄຳວ່າສະກັດ. ສະກັດ ສະກັດ ເຄີຍນຳ ແຕ່ບໍ່ຈື່ໃຈ. ສະກັດນ້ຳມັນຫອມລະເຫີຍ ຢ່າງເຊັ່ນ ນ້ຳມັນເປືອກສົນຝຣັ່ງເສດ. ສະກັດນີ້ແມ່ນການນຳເອົາທາດໃດທາດໜຶ່ງອອກມາຈາກທາດປົນ ຢ່າງເຊັ່ນ ສະກັດເອົານ້ຳມັນ. ເຄີຍໄດ້ຍິນບໍ່? ສະກັດນ້ຳມັນລຳເຂົ້າ ອີ່ຫຍັງປະມານນີ້. ມັນຄືການເອົານ້ຳມັນອອກມາ, ມັນບໍ່ໄດ້ເຮັດໃຫ້ນ້ຳມັນຫັ້ນເປັນທາດດຽວ. ສ່ວນຫຼາຍການສະກັດນີ້ແມ່ນເຂົາເຈົ້າເອີ້ນ ຢ່າງເຊັ່ນ ການສະກັດ, ການກັ່ນ, ສອງອັນນີ້ນະ ເປັນການແຍກທາດດ້ວຍວິທີທາງຟີຊິກ. ມັນບໍ່ສາມາດເຮັດ ມັນບໍ່ໄດ້ເກີດວິທີການທາງເຄມີ. ຢູ່ໃນນີ້ເຂົາເຈົ້າບອກວ່າທາດປະສົມ ຢ່າງເຊັ່ນ ນ້ຳ ທາດປະສົມແຍກອອກມາເປັນ O ແລະ H ແບບນີ້ ຄືແຍກທາດປະສົມອອກເປັນທາດດຽວ ມີອັນດຽວເທົ່ານັ້ນທີ່ສາມາດເຮັດໄດ້. ໃນນີ້ຄືການແຍກນ້ຳ ແຍກດ້ວຍໄຟຟ້າ. ການສະກັດນີ້ກໍຄື ມັນມີ ຢ່າງເຊັ່ນ ສະກັດນ້ຳມັນລຳເຂົ້າ ມັນມີຕົ້ນຂອງເຂົ້າ ມັນມີນ້ຳມັນປົນຢູ່ໃນຫັ້ນ. ເວລາເຮົາສະກັດ ສະກັດເອົານ້ຳມັນອອກມາ ແລ້ວເຮົາບໍ່ໄດ້ເຮັດໃຫ້ນ້ຳມັນຫັ້ນມັນເປັນທາດດຽວໄດ້ ແມ່ນບໍ່? ສະແດງວ່າການສະກັດ ການກັ່ນນີ້ແມ່ນໃຊ້ ເຂົາເຈົ້າຮ້ອງວ່າເປັນການແຍກທາດທາງຟີຊິກ ຫຼື ທາງກາຍະພາບ ບໍ່ແມ່ນເຄມີ. ແລ້ວການແຍກດ້ວຍວິທີໂຄຣມາໂຕກຣາຟີນີ້ກໍເປັນ ຄວາມຈິງການແຍກດ້ວຍວິທີໂຄຣມາໂຕກຣາຟີນີ້ນະ ເປັນການເອົາທາດທີ່ເຮົາສົງໄສຫັ້ນ ມາເບິ່ງວ່າມັນມີຈັກອົງປະກອບຢູ່ໃນຫັ້ນຊື່ໆ ບໍ່ໄດ້ແມ່ນການແຍກທາດ. ຈື່ໄດ້ບໍ່ ຕອນ ມ.5? ຈື່. ສະຫຼຸບຄືໂຕນີ້ ການແຍກດ້ວຍໄຟຟ້າ ເຄີຍເຫັນຕົວະ ການແຍກດ້ວຍໄຟຟ້າ ມັນມີຄລິບວິດີໂອຫຼາຍໆ ເຂົາຈະເອົານ້ຳມາ ແລ້ວກໍເອົາສໍໄປຈຸ່ມ ແລ້ວກໍເອົາຖ່ານໄປຕໍ່ໃສ່ ແລ້ວມັນກໍມີອາຍເກີດຂຶ້ນ ເຄີຍບໍ່? ແມ່ນ. ຫຼືບໍ່ຊັ້ນກໍຕອນເຮົາເບິ່ງໜັງ ຕອນເຮົາເບິ່ງໜັງແລ້ວມັນມີໄຟຊັອດຄົນດຳໆຫັ້ນເດ ອັນນັ້ນກໍເປັນການແຍກນ້ຳດ້ວຍໄຟຟ້າ. ສົມມຸດວ່າມີສາຍໄຟຕົກໃສ່ນ້ຳຈັ່ງຊີ້ນະ ແບບ ກໍແມ່ນໂຕນີ້ເລີຍ. ຂໍ້ນີ້ຂໍ້ໃດສະເນາະ? ຂໍ້ 14 ໄປແລ້ວເດີ ຂໍ້ 14 ຍັງອີກຂໍ້ດຽວ ເບິດແລ້ວນີ້. ຂໍ້ D. ຂໍ້ D ແມ່ນບໍ່? ປ່ຽນຈາກ 600 ມາເປັນ 0.6 ກໍຈະໄດ້ໂມນຫານໃຫ້ບໍລິມາດທີ່ເປັນລິດ ກໍຄື 0.3 ຫານ 0.6 ກໍຄື 1 ສ່ວນ 2 ແມ່ນບໍ່? ແມ່ນ. ນີ້ ຄັນ ສນ ມາໄວນະ ອາຈານແຮ່ງແລ້ວໄວ ເພາະຫຍັງ? ມີຄົນຄິດຊ່ວຍ ແຕ່ຖ້າບໍ່ມີໃຜມາ ອາຈານກໍຈະຂຽນວ່າມີຫຍັງແດ່ ແລ້ວກໍເວົ້າອະທິບາຍ. ຂໍ້ສຸດທ້າຍ ແລະ ທ້າຍສຸດ ສນ ມີເພນິຊິລິນ ມີຈຳນວນ 0.2 ໂມນ. ຂໍ້ໃດ? ມີກາບອນຈັກໂມນ? ມີກາບອນຈັກໂມນ? ຂໍ້ໃດຖືກ? ໂອ້ ຈຳນວນໂມນກ່ອນຈັ່ງ. ອັນນີ້ອາຈານ ຄວາມຈິງແລ້ວຖ້າເຂົາເຈົ້າຢາກໃຫ້ເຮົາຕອບງ່າຍຂຶ້ນ ເຂົາເຈົ້າຄວນຈະຂຽນວ່າໂຕນີ້ນະ 0.2 ໂມນ ໂມເລກຸນ ຈະມີກາບອນຈັກໂມນອະຕອມ ແບບນີ້. ແຕ່ວ່າຄວາມຈິງເຂົາເຈົ້າກໍບໍ່ໄດ້ຜິດ ເພາະວ່າເຂົາເຈົ້າຖືວ່າທຸກຄົນທີ່ຮຽນເລື່ອງນີ້ນະ ກໍຈະເຂົ້າໃຈເປັນແບບໂຕທີ່ອາຈານຂຽນ ບໍ່? ເພາະວ່າໂຕນີ້ເວົ້າເລື່ອງໂມເລກຸນ ແລ້ວມາເວົ້າສະເພາະກາບອນນີ້ ກໍແນ່ນອນມັນຕ້ອງເປັນອະຕອມ ກໍຕ້ອງເປັນໂມນຂອງອະຕອມ ກໍຟີລແບບ 0.2 ໂມນໂມເລກຸນ ຈະມີກາບອນຈັກໂມນອະຕອມ ແບບນີ້ ທີ່ເຮົາຕ້ອງແປຄວາມ. ຂໍ້ໃດຖືກ? ບໍ່ແມ່ນໂຕ 16 ບໍ? ໂດຍ ແມ່ນ 16. ຫຼານລືມເລື່ອງໂມນອະຕອມແລ້ວແມ່ນບໍ່? ໂມນອະຕອມໄດ້ຈາກໃສ? ໂມນອະຕອມມັນຈະແບບ ອັນນັ້ນ ຈຳນວນໂມນຂອງຄູນັ້ນ ອະຕອມຕົວຫອຍຫັ້ນ ແມ່ນ ແມ່ນ ໂມນອະຕອມໄດ້ຈາກໂມນໂມເລກຸນຄູນດ້ວຍອະຕອມທີ່ຢູ່ໃນສູດນັ້ນ ກໍຕ້ອງແມ່ນ 0.2 ຄູນໃຫ້ 16 ອອກເທົ່າໃດບາດນີ້? 3.2 3.2 ກຣາມ ແມ່ນບໍ່? ດັ່ງນັ້ນຄຳຕອບທີ່ຖືກຕ້ອງຈຶ່ງເປັນຊ້ອຍ B ນັ້ນເອງ. ເບິດ ບາດນີ້ນະ ມີ 15 ຂໍ້ໄດ໋ສະເນາະ ຕັ້ງແຕ່ປີນີ້ ປີນີ້ຫຍັງເກາະນີ້ 2022 2023 ໄປ ມັນຈະມີ 15 ຂໍ້ທຸກປີເລີຍ ແລ້ວມັນກະງ່າຍຂຶ້ນຈາກແຕ່ກ່ອນ ຈາກການທີ່ອາຈານລວມບົດເສັງມາແຕ່ປີ 2015 ແຕ່ວ່າອາຈານບໍ່ເອົາປີ 2015 ມາແກ້ ເພາະວ່າຫຍັງ ມັນອາດຈະເປັນປຶ້ມຫົວເກົ່າ ຫຼືວ່າບົດເສັງມັນບໍ່ຕອບໂຈດກັບປັດຈຸບັນ ກໍຄືອາຈານຮູ້ສຶກວ່າເຂົາເຈົ້າປັບໃຫ້ແຕ່ລະບົດນະ ມັນງ່າຍຂຶ້ນກວ່າແຕ່ກ່ອນ ແຕ່ກ່ອນຍາກກວ່ານີ້ ໝາຍເຖິງບົດເສັງນະຍາກກວ່ານີ້. ແລ້ວບົດຮຽນ ບົດເສັງກະເບິດເທົ່ານີ້ເລີຍສະເນາະ. ຫຼານມີຕົວໃດຢາກຖາມບໍ່? ບໍ່ມີຈ້ະ.